ບາຍດີ ມື້ນີ້ກໍເປັນມືດໆເດີ ທ່າແຂກເປັນມືດໆ ບໍ່ມີແດດ ສົງໄສຝົນຊິຕົກລິນ. ພາອັນເອື້ອຍມາຖອນຟັນ ຕອນຢູ່ວຽງຈັນເນາະ ຕອນເຮົາເຮັດຟັນນະ ຕອນນັ້ນໄປຮັບເພິ່ນ ເພິ່ນກໍຖອນໄປແລ້ວ ແລະ ບັດທີນີ້ມາຮອດທ່າແຂກແລ້ວ ເພິ່ນວ່າ ໂອ້ຍ ຢາກຖອນຟັນເດ້ ແຂ້ວຍັງເຫຼືອຢູ່ວ່າຊັ້ນ ກໍເລີຍຫາໝ່ອງຖອນຟັນຢູ່ອັນສາມແຍກ ບກສ ປ ບໍ ປກສ ບໍ ປກສ ເນາະ ເບິ່ງວ່າຊິລາຄາເທົ່າໃດ. ຈື່ໄດ້ວ່າຖອນຢູ່ອັນ ຖອນຢູ່ວຽງຈັນຫາ ຖອນຢູ່ວຽງຈັນຫາເຫຼັ້ມລະ 1000 ບາດ ມາຖອນຢູ່ນີ້ຊິເທົ່າໃດ? ສະບາຍດີ ມານຳເພິ່ນ. ເປີດດົນແລ້ວບໍ່ນີ້? ຮອດປີແລ້ວບໍ່? 10 ປີແລ້ວ. ໂອ້ ບໍ່ ອັນ 10 ປີແລ້ວວ່າຊັ້ນ ນຶກວ່າເປັນຮ້ານ ນຶກວ່າເປັນຄລີນິກເປີດໃໝ່ ບໍ່ສູ້ໄດ້ກາຍມາແຖວນີ້ໄດ໋ ຄັນຊິເວົ້າ. ຕອນນີ້ເພິ່ນເຂົ້າໄປເອັກຊະເຣຢູ່ ດຽວຕ້ອງເບິ່ງວ່າເອັກຊະເຣອອກມາແລ້ວ ແບບມັນຖອນງ່າຍ ຫຼືວ່າມັນຍາກ ຫຼືມັນຍາກຫັ້ນນະ ເພິ່ນກໍຄືຊິໄລ່ລາຄາຕາມສະຖານະການວ່າແຂ້ວມັນຖອນຍາກ ຫຼືຖອນງ່າຍ ແລ້ວລາວຈະມາລາຍງານອີກເທື່ອໜຶ່ງ ໂອເຄ. ຕອນນີ້ແມ່ນກຳລັງຊິໄປເອົາລົດສະກູດເຕີເຮົາເນາະ ໄປເອົາລົດອັນສີແດງຫັ້ນນະ ເພາະວ່າມັນ ໝໍ້ໄຟມັນແບບເຮົາສາກແລ້ວ ໄຟບໍ່ເຂົ້າ ແບບໄຟມັນບໍ່ເຂົ້າຫັ້ນນະ ຂັບໄປໜ້ອຍໜຶ່ງແລ້ວມັນກະເບິດຫັ້ນນະ ກະເລີຍສອງສາມມື້ກ່ອນນີ້ ເອົາໄປຮ້ານເນາະ ຮ້ານທີ່ເຮົາຊື້ມາຈາກລາວຫັ້ນນະ ເພາະວ່າມັນຍັງຢູ່ໃນຊ່ວງເວລາປີໜຶ່ງ ຍັງຢູ່ໃນອັນ warranty ຢູ່ຫັ້ນນະ ເອົາໄປແລ້ວ ຄິດວ່າເດີ ຄັນໃຫ້ເດົານີ້ໜ້າຈະກ່ຽວກັບສາຍໄຟສາກເນາະ ເພາະວ່າເຮົາສາກໄວ້ ສຽບໄວ້ຫຼາຍຊົ່ວໂມງ ໄຟມັນກະຍັງຄືເກົ່າຫັ້ນນະ ເຮົາມາຂັບໜ້ອຍດຽວໜຶ່ງມັນກະເບິດຫັ້ນນະ. ຄວາມຈິງນະ ລາວໂທມາມື້ວານນີ້ ຫຼືມື້ຊືນນີ້ເນາະ ບໍ່ແນ່ໃຈ ລາວໂທມາວ່າແລ້ວແລ້ວເດີ ລົດບໍ່ມີຫຍັງ ແຕ່ວ່າພໍເຮົາໄປລະ ລາວປິດຮ້ານ ກໍເລີຍ ມື້ຕໍ່ມາໄປແວະເບິ່ງອີກ ລາວກໍບໍ່ໄດ້ເປີດຮ້ານ ແລ້ວມື້ເຊົ້ານີ້ລາວໂທມາໃໝ່ເນາະ ລາວເລີຍວ່າ ໂອ້ ອັນ ພໍດີລາວຂຶ້ນໄປວຽງ ຫາກໍກັບລົງມາ ຕອນນີ້ແມ່ນຕອນແລງໆແລ້ວໃດ໋ນີ້ນະ ບໍ່ແມ່ນ 4-5 ໂມງແລ້ວເບາະ ສາມີຫາກໍຕື່ນ ເພິ່ນ ຄວາມຈິງວ່າຊິໄປເອົາແຕ່ເຊົ້າເນາະ ແຕ່ສາມີຫາກໍຕື່ນ ກໍເລີຍຊວນເພິ່ນມາແວະເອົາລົດ. ແລ້ວມື້ເຊົ້ານີ້ພາເອື້ອຍໄປຖອນຟັນ ພາເອື້ອຍໄປອັນ ໄປ dentist ເນາະ ວ່າອັນ ລືມໄປເລີຍວ່າຊິມາເວົ້າສູ່ຟັງວ່າລາຄາມັນຖືກແພງປານໃດ. ອັນ ຫຼົກແຂ້ວນະ ບໍ່ແພງ ຫຼົກແຂ້ວນັ້ນດ້າມ 50,000 ຫຼືວ່າ 100,000 ນີ້ແຫຼະ ແຕ່ວ່າເພິ່ນມີເຮັດຫຼາຍແນວເນາະ ມີປົວ ເຂົາເອີ້ນວ່າປົວ ແບບເຮົາຂູດ cavity ຫັ້ນນະ ແລ້ວກະປົວແບບອັກເສບເນາະ ສົງໄສໃຫ້ຢາອັກເສບ ອັນໂຕທີ່ຖອນ ແລ້ວກະໂຕທີ່ມັນແບບໄຂວໆ ກະຮູ້ສຶກວ່າເພິ່ນຈະໃສ່ຂອບຟັນໃຫ້ ໜ້າຈະ ເທົ່າທີ່ເບິ່ງນະ ສອງເຫຼັ້ມບໍ ຕອນແລ້ວ ທຸກຢ່າງແລ້ວລຽບຮ້ອຍແລ້ວເນາະ ແບບຕອນນີ້ຫັ້ນຍັງໃສ່ອັນຂອບປອມຢູ່ ແບບຂອບຊົ່ວຄາວຫັ້ນນະ ຂອບໂຕຈິງນີ້ ວັນທີ 19 ກັບໄປໃສ່. ວັນທີ 19 ນີ້ໜ້າຈະເປັນວັນສຸກເບາະ? ໜ້າຈະເປັນວັນສຸກ. ວັນສຸກ ມື້ຮືເນາະ, ມື້ອື່ນວັນພະຫັດ, ມື້ຮືວັນສຸກ. ເປັນວັນສຸກ ກັບໄປໃສ່ຂອງແທ້ເນາະ, ອັນນີ້ໃສ່ແບບຂອງຊົ່ວຄາວ. ກະບິນອອກມາ 950,000. 950,000 ນີ້ກະລວມທຸກຢ່າງເນາະ, ທັງຖອນຟັນ, ທັງທຳຄວາມສະອາດ, ຂູດແຄວິຕີ ແລ້ວກະຂອບຟັນສອງອັນ ກະບໍ່ຮອດ 50 ດອນລາ, ກະຖືວ່າໂອເຄ. ສະບາຍດີ, ຫຼັງຈາກທີ່ມື້ເຊົ້ານີ້ພາເອື້ອຍໄປເດັນທິສເນາະ, ໄປຖອນຟັນ, ແລ້ວກະມາແວະເອົາລົດບາດນີ້, ເພາະວ່າມື້ກ່ອນນີ້ເອົາລົດມາປະໄວ້ນຳຕູ້ ແລ້ວເຮົາຊື້ລົດນຳລາວຫັ້ນນະ, ມັນສາກໄຟແລ້ວມັນສາກບໍ່ເຂົ້າເນາະ, ກໍເລີຍເອົາມາໃຫ້ລາວເບິ່ງວ່າມັນມີບັນຫາຫຍັງ. ມາປະໄວ້ແຕ່ສອງສາມມື້ແລ້ວແຫຼະ. ຄວາມຈິງລາວແປງແລ້ວ ແຕ່ວ່າພໍດີລາວຂຶ້ນໄປວຽງຈັນ, ລາວຫາກໍກັບມາແຕ່ວຽງຈັນ, ລາວໂທຫາລາວວ່າລົດແລ້ວລະເດີ. ຖາມລາວວ່າມີບັນຫາອີ່ຫຍັງ, ລາວວ່າມີແຕ່ສາຍສາກມັນບໍ່ດີ, ສາຍສາກມັນບໍ່ດີ ມັນກໍເລີຍໄຟບໍ່ເຂົ້າ. ສົງໄສລາວຄືຊິປ່ຽນສາຍສາກໃຫ້. ດຽວມາຖາມລາວ. ຮຽບຮ້ອຍແລ້ວບໍ? ຈະເອົາສາຍສາກໃໝ່ໃຫ້ຂ້ອຍບໍ? ສາຍສາກໃໝ່ບໍບາດນີ້? ດີແລ້ວບໍ? The battery's low. No, it's just the charger. ໂຕນັ້ນຖິ້ມແລ້ວ. ຖິ້ມແລ້ວ. He throw that one away 'cause it's no good. Oh, so it was just that. Yeah. ໂອເຄ ຂອບໃຈ. Okay, honey, see you at home. Okay. Oh, I forgot to ask him to turn it off. ປິດໄດ້ບໍ່? ຮະ? ປິດໄດ້ບໍ່? ມີຫຍັງກະ? ປິດສຽງນີ້ນະ. ເອີ ໄດ້. ເອີ ປິດໃຫ້ແດ່. ປິດໃຫ້ບໍ່? ປິດ. ປິດບໍ່? Yeah, ປິດ. Yeah. No, no, no noise. ປິດ. Off. ຍາກບໍ່? ເປີດ, ຄັນຢາກເປີດກໍໄດ້ບໍ່? ມີໝ່ອງປິດໝ່ອງເປີດບໍ່? ມີແຕ່ໂທໂຕ. ອໍ ມັນນອງນະ ໜວກຫູ ໃຫ້ ລືມບອກລາວວ່າໃຫ້ລາວປິດສຽງໃຫ້. ນີ້ ໂຕນີ້ ໂທໂຕນີ້ກັນແລ້ວນະ. ດຽວມັນເປັນຫຍັງນະ? Make sure it's the right wire. He knows. He put it together. Okay, try now, honey. ລອງເບິ່ງ. ຮຽບຮ້ອຍ. ໂອ້ ແລ້ວກະມີອີກເລື່ອງໜຶ່ງເນາະ ທີ່ຈະມານຳສະເໜີ ຄືບັງເອີນເຮົາໄປພໍ້ຊ່ອງຢູທູບຂອງຄົນລາວທີ່ຖືກສົ່ງກັບມາປະເທດລາວຫັ້ນນະ ແລະ ໄປຟັງ ໄປເບິ່ງ ໄປຟັງຄຳເວົ້າຂອງລາວ ແລ້ວລາວແບບຮູ້ສຶກວ່າລາວຈະມີການຕຽມໂຕມາດີ ແລ້ວກະມີຈຸດໝາຍ ມີເປົ້າໝາຍ ມີແບບລາວຕຽມໂຕມາດີຫັ້ນນະ. ເຮົາກໍເລີຍຄິດວ່າ ໜ້າຈະເປັນປະໂຫຍດຕໍ່ພີ່ນ້ອງຫຼາຍໆຄົນທີ່ອາດຈະມີພີ່ມີນ້ອງທີ່ກຳລັງ ທີ່ມີລາຍຊື່ສົ່ງອອກຈາກປະເທດອາເມລິກາຫັ້ນນະ ສົ່ງກັບມາປະເທດລາວຫັ້ນນະ. ຄິດວ່າຕ້ອງມີປະໂຫຍດແຫຼະເນາະ ເພາະວ່າຊ່ອງຢູທູບຂອງລາວຫັ້ນນະ ລາວຮູ້ສຶກວ່າລາວຈະມາເວົ້າລາຍລະອຽດໃນການຕຽມໂຕ ໃນການທີ່ແບບວ່າ ຄັນແມ່ນເຈົ້າມີລາຍຊື່ ຫຼືວ່າເຈົ້າກຳລັງຊິໄປແຈ້ງເຈົ້າໜ້າທີ່ໄອສ໌ຫັ້ນນະ ຄັນແມ່ນເຈົ້າຖືກກັກໂຕ ແລະ ໃນລະຫວ່າງທີ່ລໍຖ້າ ເຂົາເອີ້ນຫຍັງ ເອກະສານເດີນທາງຫັ້ນນະ ແລະ ຫຼັງຈາກທີ່ໄດ້ເອກະສານເດີນທາງແລ້ວ ຮູ້ຈັກວ່າໂຕເອງຊິເດີນທາງມື້ໃດ ແລະ ຕ້ອງເຮັດຈັ່ງໃດ ຕ້ອງຕຽມອີ່ຫຍັງແດ່ ຕ້ອງທຳໃຈແບບໃດຫັ້ນນະ. ຮູ້ສຶກວ່າລາວຈະເວົ້າລາຍລະອຽດຕອນທີ່ນັ່ງຍົນມາ ໃນວ່າມີສະຖານະການເປັນຈັ່ງໃດ ແມ້ແຕ່ແບບການມາຮອດປະເທດລາວແລ້ວ ຕອນທີ່ຢູ່ບ່ອນພັກເຊົາຊົ່ວຄາວ ຢູ່ຈັ່ງໃດຫັ້ນນະ. ເບິ່ງແລ້ວກໍເລີຍຄິດວ່າ ໂອ້ ຕ້ອງມີປະໂຫຍດຕໍ່ພີ່ນ້ອງຫຼາຍໆຄົນແນ່ນອນ. ເຮົາກໍຮູ້ມື້ເຮົາຊິມາເນາະ ໄປຫາເຂົາ ໄປຫາເຂົາ last year ປີແລ້ວ ເດືອນ 4 ວັນທີ 23 ເຂົາບອກກັບມາອີກປີໜຶ່ງ. ຄັບ ແຕ່ພຸ້ນມາເຮົາກໍເຫັນໄດ້ໝູ່ຄູ່ເຮົາ ພີ່ນ້ອງເຮົາ ເຂົາຈັບໄປກໍຫຼາຍຄົນແລ້ວຢູ່ເນາະ ເຮົາກໍຕ້ອງຕຽມໂຕເຮົາ. ມື້ນີ້ກໍໄປຫາເຂົາແລ້ວນີ້ ເປັນຈັ່ງໃດກໍບໍ່ຮູ້ຫັ້ນ ເຮົາກໍຕ້ອງຕຽມໂຕມ້ຽນເນາະ ເລື່ອງເມຍເລື່ອງລູກນີ້ກະເດີ ອຸກໃຈຢູ່ເນາະ ກະຕົນເຂົາ ແຕ່ເຮົາຮູ້ຊີວິດເຮົາເຮັດມາຈັ່ງຊີ້ແລ້ວ ແຕ່ນ້ອຍກະນີ້ເນາະ ມັນນຳມາເຕະກົ້ນເຮົາວ່າຊັ້ນຊະເນາະ. ເຮົາກໍອອກຄຸກອອກຫຍັງມາໄດ້ແຕ່ດົນແລ້ວ ເປັນຊີວິດຫຍັງລະ ມີລາບມີການເປັນນາຍເຂົາອີກເນາະ. ທ່ອນເງິນທ່ອນຄຳ ລົດງາມລົດຫຍັງເຮົາກໍຊື້ມາຂີ່ ເຮືອນໃຫຍ່ກໍມີແລ້ວ. ເຫັນເຂົາເອົາພີ່ນ້ອງ ເອົານ້ອງຊາຍເຮົາໄປ ໝູ່ຄູ່ ເຮົາກໍຕ້ອງຕຽມໂຕຢູ່ເນາະ. ຊີວິດນີ້ກໍມັນເປັນໄປເລີຍເດ້ເນາະ. So tomorrow I'm gonna go see them 9 o'clock. We just wish for the best, but the best thing you gotta do is prepare yourself. Preparation for deportation, you know. Take your 401(k) out, sell your asset, whatever you have that you won't have control over no more. You know, sell everything, put money away. You know, I even got an international license. My little brother told me, you go over there, you can use that. And ມີນ້າສາວ I have an auntie live over there. My little brother staying with her. He's been there since December, you know. He's doing fine, you know, and a couple close friends they over there. Send them money here and there to buy food, you know, and you just gotta learn to adapt, man, you know. It sucks. We're gonna lose all this stuff that we built for and we work for, you know. But it is what it is, man. Prepare yourself mentally, you'll be good, you know. 'Cause if you go in there thinking they're not gonna take me and they take you, you're pretty screwed, buddy. Breaks your heart, breaks your family heart. The whole goal is get your family together and be on the same state of mind. Like, it's okay. When I go, you know, we'll figure it out. My wife's gonna follow me in a couple years. She just got her citizenship. She's Cambodian Vietnamese, so she's never been to Laos either, you know. Be a journey for all of us, you know. So, when you have time, man, follow me. Hopefully, I have a follow-up YouTube for you guys after tomorrow that I'm good, or if I do go, you know, give me a couple months, I jump back on there, show you my journey, you know. We all share the same path, but we all have different journeys, you know. So, if you're interested, follow my life, follow my journey, and we'll keep you in tune. ເດີຄົນລາວພີ່ນ້ອງ ນ້ອງຊາຍຂ້ອຍກໍສົ່ງເມືອແລ້ວ ໝູ່ຄູ່ຈາກຊານດີເອໂກກໍບໍ່ແມ່ນແປດເກົ້າຄົນແລ້ວອະ. ພີ່ນ້ອງເຮົາກໍຖາມເຂົາ ເຮີ້ຍ ເຮັດຈັ່ງໃດເຮົາຊິຕຽມນີ້ເນາະ preparation for that deportation. So, you know, this one, yeah, they say get a bag, ແພັກໄດ້ 40 ພາວ 50 ພາວກໍໄດ້ເນາະ ເວົ້ານຳນ້ອງຊາຍນຳໝູ່. You know, I bring about five t-shirt, five tank top, about four or five pair of shorts, five boxer, you know, some socks. My brother said, get you some sandal, towel, you know, just be ready, you know, prepare. If they take me or not, you know, we'll figure that out later, you know. But preparation for deportation, you guys. You know, it sucks. ເຮົາກໍມາອາເມລິກາແຕ່ 1980. You know, same path, different journey from everyone. You know, we're in Atlanta, Georgia. End up in San Diego probably 1984, 85. Yeah, it's different, but we figure it out. Don't ever let your past determine your future, man. Make the best. ເຮົາເຄີຍມີຄະດີມາແຕ່ເກົ່າລະ ເຂົານຳມາອາລະວາດມາຄຸບຄໍເຮົາ. The world is yours. ບໍ່ຕ້ອງຢ້ານຫຍັງ ເຂົາສົ່ງໄປໃສກໍໄປໂລດ. ເຮົາລູກຜູ້ຊາຍ ຕັ້ງໂຕໃໝ່ ເຮັດຫຍັງກໍໄດ້. ສະບາຍດີຄົນລາວພີ່ນ້ອງ ເຮົາມາຮອດແລ້ວເດີ Langston Nation ມາຮອດລາວແລ້ວ. ເຂົາສົ່ງມາແຕ່ລຸຍຊີອານາ ວັນທີ 2 ຢູ່ເມກາ ຂຶ້ນຍົນໄປຕົກອາແລັສກາ ຂຶ້ນຍົນໄປ 6 ຊົ່ວໂມງ ຕົກອາແລັສກາ. ເຂົາກໍໄປຕໍ່ 9 ຊົ່ວໂມງໄປຫາກວາມ ຫາກວາມກໍ 5 ຊົ່ວໂມງໄປປະເທດຂະເໝນ ຄຳໂບເດຍ ກຳປູເຈຍ ເປັນຊົ່ວໂມງເຄິ່ງ. ພວກເຮົາກໍຕົກລາວ ເປັນວັນທີ 4. So in English, I'm here now, guys. Got the plane at June 2nd, Louisiana, Alexandria. We left 6.5 hours. We got to Alaska, and from there, 9.5 hours to Guam. From there, from Guam, 5.5 hours to Cambodia. About 19 people, and there's 41 Laos. Then from Cambodia to Laos, hour and a half, and it was a blessing. Get off those handcuffs and everything. So ຄົນລາວພີ່ນ້ອງ ເຮົາຢູ່ທ່າງ່ອນເດີ ຢູ່ນຳນ້າສາວ ນ້ອງຊາຍເຮົາກໍຢູ່ນີ້ ນ້ອງຊາຍຢູ່ໄດ້ແຕ່ເດືອນ 12 ລະ. ມື້ວານນີ້ເຮົາກໍໄປຊອກຊື້ເຄື່ອງ ຊື້ຕຽງ ເອົາ AC ໃສ່ເຮືອນ ຢູ່ນຳພີ່ນ້ອງດຽວນີ້ ນຳອ້ອຍ. So yesterday I got here, it was my full day. Went to buy me a full set bed, put AC in the house. You know, went shopping for hygiene and stuff like that, you know. It's pretty interesting here in Laos, so it's not that bad. Eventually, we gotta get used to it. So I'm over here at Thangon with my auntie. Humid, but nothing we can't handle, you know. Gotta adapt and conquer. So we'll see. You know, all the food here is great, tasty. It don't cost that much. Well, it's affordable, but like everyone say, you know, with income from US, yes, it's affordable. But everyone else here, you know, it's hard getting by for the money they make, the income, the finance. You wanna survive here, you can never compare the wages here to the US wage, you know. You have to adapt, budget yourself. We'll find a way to make income later, you know. But, okay, I'm here, guys. ກໍມັກຢູ່. So, just a reminder, on the flight, during transit and transfer within the States, the airplane is much smaller. So it's uncomfortable, but bear with it. But once you're ready to go on the big flight, international flight, it's a pretty big airplane. Two row by the window, three in the middle, two rows on the other side of the window. So it's a pretty big airplane, 767. And just a reminder, so you will be handcuffed to your waist, shackle over here, and on your feet. And the only humane thing they try to do is at least they have a TV monitor. There's a TV monitor on the headrest in front of you. There's a few movies you can select from, a couple TV sitcom. They have blackjack, checks or better games, and but it's very hard to play 'cause, you know, you're handcuffed to your waist. It's hard to touch a button and all that. But at least they try, and you know, you watch one or two movie, you fall asleep. They'll feed you often sandwiches, and the restroom is, they'll randomly have an officer come down and do restroom break. So they try to make it as uncomfortable, but the only thing hard is the shackles, you know. So on the international flight, yeah, they give you little headphones. You can watch movie and all that. It make your day go by, but sleeping and everything still pretty tough. And once you get to your destination, at least where your country is, 30 minutes before depart, they'll take the shackles off your feet. Once the plane land on your country, your designated country, once it land, touch ground, then they'll take your handcuffs and your chain off your waist. So when you come out the plane, you look like a free man, you know? ຮູ້ສຶກວ່າລາວມີເຫດມີຜົນຫັ້ນນະ ແລ້ວກະການຕຽມໂຕຂອງລາວມັນກະ ລາວກະຕຽມໂຕມາດີເນາະ ຫຼາຍເລື່ອງໃດ໋ ແຕ່ລະຄົນກໍບໍ່ຄືກັນໃດ໋ພວກເຈົ້າ. ມີຫຼາຍໆຄົນ ບາງຄົນກະມາແລ້ວກະປັບໂຕ ປັບໂຕບໍ່ໄດ້ ແບບຍັງ ຍັງປຽບທຽບກັບ ປຽບທຽບກັບອາເມລິກາຢູ່ຫັ້ນນະ ຍັງປຽບທຽບຢູ່ວ່າ ໂອ້ຍ ຢູ່ອາເມລິກາດີ ຢູ່ນຳກັນ ດີໝ່ອງນັ້ນ ດີໝ່ອງນີ້ ຢູ່ນີ້ ອັນບໍ່ດີຈັ່ງຊັ້ນ ບໍ່ດີຈັ່ງຊີ້ ອາກາດກະ ຫຼືວ່າມີຮ້ອນອົບເອົ້າ ຄົນທີ່ຮູ້ຈັກຢູ່ອາເມລິກາ ອາກາດດີຈັ່ງຊັ້ນຈັ່ງຊີ້ ແບບ ຢ່າລືມ ຄັນເຮົາຊິມາປຽບທຽບຈັ່ງຊັ້ນ ມັນກະຈະຢູ່ຍາກເດ້ເນາະ ຊ່ອງຂອງລາວຫັ້ນນະ ໃຫ້ເພິ່ນເຂົ້າໄປຕິດຕາມຊ່ອງຂອງລາວເນາະ ເຮົາຊິໄດ້ຮູ້ວ່າຕ້ອງຕຽມໂຕແບບໃດ ແບບມາຮອດປະເທດລາວ ຫຼືວ່າໃນລະຫວ່າງການເດີນທາງນີ້ ມັນເປັນອີ່ຫຍັງ ມັນເປັນແບບໃດແດ່ ລະເວລາມາຮອດປະເທດລາວລະ ມັນມີອີ່ຫຍັງແດ່ ມັນມີເຫດການແບບໃດ ມັນຮູ້ສຶກຈັ່ງໃດ ມັນຕ້ອງພໍ້ອີ່ຫຍັງແດ່ຫັ້ນນະ. ເອົາ ສຸດທ້າຍນີ້ກະພາເລາະເບິ່ງບັນຍາກາດຕອນແລງເນາະ ອັນນີ້ ຕອນນີ້ນີ້ປະມານ 6 ໂມງໃດ໋ ຫາກຍັງບໍ່ມືດ ອາກາດດີໆ ຢູ່ແຖວແຄມຂອງຫັ້ນນະ ແຄມຂອງທ່າແຂກ ຕອນນີ້ເພິ່ນກຳລັງເຮັດກັນເຈື່ອນເນາະ ເພິ່ນກຳລັງເຮັດກັນເຈື່ອນ ແລ້ວກະເຮັດຂະຫຍາຍທາງ ແບບເຮັດ ສົງໄສເພິ່ນຈະເຮັດຄ້າຍໆກັບອັນນະຄອນພະນົມຫັ້ນນະ ເປັນຕະຫຼາດກາງຄືນ ເປັນຖະໜົນຄົນເດີນຈັ່ງຊີ້ຫັ້ນນະ. ຖ້າເບິ່ງກັນເນາະພີ່ນ້ອງ ຄິດວ່າປີໜ້າ ຫຼືວ່າອີກ 2 ປີນີ້ ຄືຊິແລ້ວລຽບຮ້ອຍ.